ມື້ນັ້ນຄືຈຶ່ງວ່າອອກມາຊື້ຂອງ ອັນ ເຂົ້າຮ້ານ ຄືຈຶ່ງວ່າຫາບມາບໍ່ມື້ນະ? ໂອ້ຍ ກູຫາບເອົາລູກເອີຍ ຈົນກູ ຝົນກໍຕົກເນາະ ນ້ຳຫຼາຍ ຊິລົດໄປບໍ່ໄດ້ເນາະ. ຝົນຕົກນ້ຳຫຼາຍ. ໂດຍ. ຫາບເດີ ຫາບແຕ່ພະລານພຸ້ນ ກໍບໍ່ອອກ ຫາບຢູ່ພະລານພຸ້ນ ຮອດບ້ານ. ໂອ້ຍ ເດັກນ້ອຍນີ້ ເດັກນ້ອຍບ້ານເຊີມນ້ອຍຫັ້ນ ປົກກະຕິເຂົາເຈົ້າເຫັນຄືຂີ່ລົດຈັກເດ້ລູກ. ອ່ະ ພີ່ນ້ອງ ດຽວ ພີ່ນ້ອງ ໄວ້ທາງນີ້ກໍໄດ້ ທາງເຈົ້າໜ້າທີ່ກໍມາອຳນວຍຄວາມສະດວກເພື່ອຄວາມປອດໄພຂອງປະຊາຊົນເນາະ ພີ່ນ້ອງ. ອ້າວ ພີ່ນ້ອງເອີຍ ລົດເນາະ. ຕິດຍາວຢຽດເລີຍພີ່ນ້ອງເອີຍ ລົດນີ້ ພີ່ນ້ອງ ທັກທາຍສະບາຍດີ ສະບາຍດີເດີ ພີ່ນ້ອງ ທຸກຄົນເນາະ ພີ່ນ້ອງ ພົບເຈີກັນກັບພີ່ນ້ອງໃນຄລິບນີ້ ກະບັນຍາກາດຢູ່ກາງ ປາຍຝົນເນາະພີ່ນ້ອງ ລົດຕິດພີ່ນ້ອງເອີຍ ທັງລົດທັງບັກບຸນປ່າ ຂ້າມມາບໍ່ໄດ້ຊ້ຳເພິ່ນວ່າເນາະ ຍ່າງເມືອວ່າຊັ້ນ ຈັກເພິ່ນຈອດຢູ່ໃສບຸພີ່ນ້ອງເອີຍ ເສົາໄຟຟ້າຫັກເນາະ ລົດຕຳວ່າຊັ້ນ ແລ້ວດຽວໜວດພາໄປເບິ່ງກ່ອນເນາະພີ່ນ້ອງເນາະ ວ່າເປັນຈັ່ງໃດມາຈັ່ງໃດເນາະ. ເປັນເສັ້ນສະພານເສັ້ນທາງເລກ 9 ເນາະພີ່ນ້ອງເນາະ ໄປຊາຍແດນລາວຫວຽດພີ່ນ້ອງເອີຍ ທາງເລກ 9 ເດີພີ່ນ້ອງເດີເນາະ ໃຜຊິມາສັນຈອນເສັ້ນທາງນີ້ກໍຖືວ່າຊ່ວງນີ້ເນາະ ກໍບໍ່ອຳນວຍຄວາມສະດວກເທົ່າໃດພີ່ນ້ອງເອີຍເນາະ ທີ່ວ່າຍັງມີຕິດໆຂັດໆຢູ່ພີ່ນ້ອງເອີຍເນາະ. ທາງນີ້ກຳລັງເບິ່ງຢູ່ສ້ອມແຊມເນາະ. ໂຕ ພີ່ນ້ອງເອີຍ ມາເບິ່ງນຳກັນ. ໂອ້ ຕຳເສົາໄຟຟ້າໝຸ່ນເອເດພີ່ນ້ອງເອີຍ. ໂອ້ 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 ຮະ ຮຽບຮ້ອຍບໍ່ ບ່າວຕູນ? ອາເຍີຍ ອາເຍີຍ ເລະຕຸ່ມເປະເນາະພີ່ນ້ອງ. ປ້າດ ລົດ 23 ລໍ້ບໍ່ນີ້ນະ? 23 ຫຼື 24 ລໍ້ນີ້ເນາະ. ແສດງວ່າຢູ່ໃນນີ້ນີ້ ກໍຕະຂັດຢ່າງແຮງແລ້ວເນາະ ຊ່ວງນີ້ ໄຟຟ້າ ເສົາໄຟຟ້າເດີພີ່ນ້ອງເອີຍເນາະ. ດຽວເນາະ ທາງເຈົ້າໜ້າທີ່ເພິ່ນກໍມາດູແລອຳນວຍຄວາມສະດວກ. ຕຳເສົາໄຟຟ້າ ຕີນລົງຄອງລົດກໍໄດ້ ຊິໄດ້ ຊິຂຶ້ນໄດ້ບໍ່ບຸນີ້ ຈັ່ງພໍ ຈັ່ງວ່າໃຜບໍ່ມາເນາະພີ່ນ້ອງ. ລຸງໜວດເຫັນໃນຄອມເມັນຢູ່ພີ່ນ້ອງ ລຸງໜວດເຫັນໃນຄອມເມັນ ກໍລຸງໜວດກໍຄິດວ່າ ບໍ່ຮູ້ວ່າໄຟຟ້າຢູ່ໃສເນາະ ເສົາໄຟຟ້າຢູ່ນີ້. ເຫັນແຕ່ຄອມເມັນທາງພີ່ນ້ອງ FC ເພິ່ນຄອມເມັນບອກວ່າເສົາໄຟຟ້າຫັກເພິ່ນວ່າ ຈັ່ງພໍສັນຍານເນັດຈັ່ງຊ້າເນາະ. ບືນ ສົງໄສບືນກັນມາຈັກຕຳໄປແບບໃດເນາະ ພົ່ນໄປເລີຍ ໝຸ່ນເອເລດພີ່ນ້ອງເອີຍ. ພາບອາດຈະບໍ່ແຈ້ງປານໃດເດີພີ່ນ້ອງເດີເນາະ. ລົດຕິດຍາວຢຽດເລີຍພີ່ນ້ອງ ຈັກລົດບ່າວບຸນປ່າຈັກໄປຈອດທາງໃດບຸ. ການໄຟຟ້າເພິ່ນກໍມາເຕັມຢູ່. ຄົນຍາວຢຽດເລີຍ. ອ່ະ ພີ່ນ້ອງ ດຽວ ໂອ້ ພີ່ນ້ອງ ໄປທາງນີ້ກໍໄດ້ ທາງເຈົ້າໜ້າທີ່ກໍມາອຳນວຍຄວາມສະດວກເພື່ອຄວາມປອດໄພຂອງປະຊາຊົນເນາະພີ່ນ້ອງ. ນີ້ແລ້ວກໍ ໂຕ ນ້ອງເອີຍ ເບິ່ງສະພາບຂ້າງນີ້ ໂອ້ ງ່ຽງຊີ້ເລີຍພີ່ນ້ອງ. ລົດກະຄືຮູ້ກັນແຫຼະພີ່ນ້ອງເນາະ 24 25 ລໍ້ ຖືວ່າໃຫຍ່ສົມຄວນຢູ່. ປານລົດໄຟພີ່ນ້ອງ ເບິ່ງແຕ່ລະຄັນ. ຕິດຍາວຢຽດເລີຍ ອາດຊິສັນຈອນໄດ້ແຕ່ລົດຈັກເລັກໆນ້ອຍໆເນາະ. ພຸ້ນແຫຼະ ຄ່ຳພຸ້ນແຫຼະ ວ່າຜູ້ເປັນປ່າຊິຂ້າມມາໄດ້ນີ້. ກະແຈ້ງໃຫ້ຮູ້ໃຫ້ຊາບເດີພີ່ນ້ອງເດີເນາະ ພີ່ນ້ອງຊາວລາວ ຫຼືວ່າຊາວໄທ ຫຼືວ່າເປັນພີ່ນ້ອງທາງຫວຽດນາມເນາະ ພີ່ນ້ອງທີ່ສັນຈອນໄປຊາຍແດນເນາະ ເສັ້ນທາງເລກ 9 ໝ່ອງເກົ່າໝ່ອງເດີມພີ່ນ້ອງເອີຍເນາະ. ຕອນນີ້ກໍອັດຕະຄັດແຮງ ລົດຊົນເສົາໄຟຟ້າຫັກ ລົດ ໂອ້ ອຳມະພາດອີກແລ້ວພີ່ນ້ອງເອີຍ ເສັ້ນທາງເສັ້ນນີ້ເນາະ ອຳມະພາດຄືເກົ່າຄືເດີມ. ພີ່ນ້ອງເອີຍ ຍາວຢຽດເລີຍ. ຈັ່ງໃດກໍເປັນກຳລັງໃຈໃຫ້ກັນເນາະພີ່ນ້ອງ ໃຫ້ປອດໄພເດີພີ່ນ້ອງເຮົາເນາະ ໄປໃສມາໃສກະ ເດີນທາງຊ່ວງນີ້ກະ ເດີນທາງກະມືດແດ່ພີ່ນ້ອງເອີຍ ໄປໃສກະ ໂອ້ຍ ຍາກລຳບາກເນາະ ຄືຈັ່ງລຸງໜວດແຫຼະພີ່ນ້ອງ. ມື້ນີ້ກະເວົ້າຂໍໂທດນຳພີ່ນ້ອງເອີຍ ຕີນລຸງໜວດນີ້ຊິເປື່ອຍແຫຼະພີ່ນ້ອງເອີຍ ແຊ່ນ້ຳຢູ່ເບິດມື້ເນາະ. ພີ່ນ້ອງເອີຍ ດຽວໝ່ອງນີ້ລຸງໜວດຂໍອະນຸຍາດເບຣກກ້ອງກັນແປັບໜຶ່ງ ຢ້ານລົ້ມ. ສະພາບມາສະບາຍດີເດີພີ່ນ້ອງ FC ເບິດສຸຜູ້ສຸຄົນເນາະພີ່ນ້ອງ. ພີ່ນ້ອງເນາະ ກະພໍດີ ອັນວ່າທາງມາກະລົດຕິດເປັນອຳມະພາດເລີຍພີ່ນ້ອງ ຄືເຫັນເດ້ພີ່ນ້ອງ ຕິດຍາວເລີຍພີ່ນ້ອງ ຕອນນີ້ກະໄດ້ເນາະ. ລົດວ່າຜູ້ເປັນປ່າກະຢູ່ນັ້ນພຸ້ນແຫຼະ ຢູ່ພາກຂົວພີ່ນ້ອງເນາະ ມາບໍ່ໄດ້ ຕິດພີ່ນ້ອງເອີຍ ລົດຊົນເສົາໄຟຟ້າ ຄືເຫັນໃນພາບແຫຼະພີ່ນ້ອງເນາະ. ໂອ້ຍ ເສັ້ນທາງສັນຈອນໄປມາລຳບາກເນາະ ຝົນຟ້າອາກາດກະຖະຫຼົ່ມທະລາຍແຮງອີ່ຫຼີພີ່ນ້ອງເອີຍ. ເນາະພີ່ນ້ອງ ກະມັນເປັນໜ້າຝົນເນາະພີ່ນ້ອງເນາະ. ຄຳເວົ້າຢ່າງໜຶ່ງນີ້ ມັນຍັງບໍ່ເດືອນ 9 ເລີຍບໍ່ພີ່ນ້ອງເນາະ ແຕ່ວ່າມັນເປັນເດືອນ 8 ສອງຫົນເນາະ ມັນກະເລີຍໜ້າຝົນນັ້ນແຫຼະພີ່ນ້ອງເນາະ. ຈັ່ງໃດກະເຂົ້າຄືຊິຊຸ່ມດີເຢັນເນາະພີ່ນ້ອງ. ພີ່ນ້ອງເອີຍເນາະ ລຸງໜວດກະຊິມາເວົ້າເລື່ອງນ້ອງພອນ ລາພອນ ພອນຄຳເນາະພີ່ນ້ອງເນາະ. ທາງ FC ກະຄອມເມັນມາກະຫຼາຍເນາະພີ່ນ້ອງເນາະ ເມັ້ນມາຖາມຂ່າວຄາວທາງນ້ອງພອນເພິ່ນວ່າຊັ້ນ ແຕ່ກະໂທມາແດ່ກະມີພີ່ນ້ອງເນາະ ແຊັດມາທາງ Messenger ເນີ້ຍກະມີຄືກັນເນາະ ຢາກຮູ້ຂ່າວຄາວທາງນ້ອງລາພອນກັບພອນຄຳວ່າຊັ້ນເນາະ ວ່າຕອນນີ້ຝົນຕົກຝົນລິນເນາະ ເປັນຈັ່ງໃດເດ້ວ່າຊັ້ນເນາະ ເຂົ້ານາຕາກ້າເພິ່ນງາມດີຢູ່ບໍ່ວ່າຊັ້ນເນາະ. ພີ່ນ້ອງ ລວກກະຍັງບໍ່ຮູ້ຄືກັນເນາະພີ່ນ້ອງເນາະ ແຕ່ວ່າຮູ້ແຕ່ວ່າຄ່າວໆມາຊ່ວງປະມານມື້ສອງມື້ແຫຼະພີ່ນ້ອງເອີຍ ເຫັນທາງນ້ອງເພິ່ນໂທມາຫາລຸງໜວດເນາະ ໂທມາທາງເບີແຫຼະພີ່ນ້ອງ ໂທມາວ່າຍ່າງອອກພະລານວ່າຊັ້ນພີ່ນ້ອງເອີຍເນາະ ຍ່າງອອກພະລານ ເນື່ອງຈາກວ່າຖະໜົນຫົນທາງແຫຼະພີ່ນ້ອງເນາະ ກະມັນບໍ່ອຳນວຍຄວາມສະດວກວ່າຊັ້ນ ມັນເລະເນາະ ມັນເລະເທະ ເລະຕຸ້ມເປະເບິດແຫຼະພີ່ນ້ອງເອີຍ ລົດໄປບໍ່ໄດ້ວ່າຊັ້ນເນາະ ຂະໜາດລົດໄຖກໍຍັງຈົນໄດ້ຍຸວ່າຊັ້ນ. ໂອ້ຍ ພີ່ນ້ອງເອີຍ ນ້ອງເພິ່ນກໍອອກມາຊື້ຂອງວ່າຊັ້ນ ມາຊື້ອັນວ່າຂອງເຄື່ອງເຂົ້າຕົ້ມຂະໜົມເຂົ້າຮ້ານແຫຼະພີ່ນ້ອງ ແຕ່ເນື່ອງຈາກວ່າອອກມາແລ້ວກະ ບັດນີ້ແຫຼະ ບັດຕອນກັບແລ້ວທີນີ້ ຫາບນຳແດ່ພີ່ນ້ອງເອີຍ ຫາບໄປຍ່າງໄປນຳ ແລ້ວກໍຂີ່ລົດໄປນຳ ເປັນບາງຊ່ວງບາງຕອນພີ່ນ້ອງ. ແຕ່ວ່າບໍ່ມີພາບໃຫ້ເບິ່ງດອກເນາະພີ່ນ້ອງ ເພາະວ່ານ້ອງເພິ່ນໂທມາທາງໂທລະສັບພີ່ນ້ອງເອີຍເນາະ. ມື້ນີ້ກໍລຸງໜວດກໍຊິໂທຫາທາງນ້ອງເພິ່ນເນາະພີ່ນ້ອງເນາະ ວ່າເປັນຈັ່ງໃດ ຢູ່ດີມີແຮງຢູ່ບໍ່ ໄຮ່ນາຕາກ້າມີນ້ຳຄືທາງເຊໂປນຢູ່ບໍ່ພີ່ນ້ອງເນາະ. ຖ້າຟັງນຳກັນເດີພີ່ນ້ອງເດີ. ໜວດກໍຊິລອງໂທເບິ່ງ ແຕ່ໜວດກໍບໍ່ແນ່ໃຈວ່າຊິຕິດຫຼືບໍ່ຕິດ ເພາະວ່າມັນໂທຍາກພີ່ນ້ອງເອີຍເນາະ. ຖ້າຟັງນຳກັນ ຖ້າລຸ້ນເບິ່ງພີ່ນ້ອງເອີຍ. ແຕ່ຕອນນີ້ກຳລັງຫາເບີຢູ່ ເຈົ້າບໍ່ຈື່ເບີ ເຈົ້າບໍ່ຈັກເປັນໜວດກໍໄດ້. ຢ້ານແຕ່ບໍ່ຕິດແຫຼະພີ່ນ້ອງເອີຍ ຫຼາຍກວ່າ. ຖ້າຟັງກັນເນາະ. ຕິດ ຕິດ ພີ່ນ້ອງ ຕິດຢູ່ ຕິດຢູ່. ເອົາ ຖ້າລຸ້ນກັນພີ່ນ້ອງ. ກະລຸນາຝາກຂໍ້ຄວາມ. ແນ່ ບໍ່ຮັບສາຍ. ເອົາອີກຮອບນີ້. ຮາໂລ ຮາໂລ ສະບາຍດີ. ອ້າວ ອ້າວ ລາພອນບໍ່? ຄືບໍ່? ແມ່ນ. ເອີຍ ລຸງໜວດເດ້. ອໍ ກູລືມແລ້ວ ລຸງຈະເຮັດຫຍັງ? ໂອ້ ພໍດີເຮົາອັດຄລິບຢູ່ ຕອນນີ້ເຮົາອັດຄລິບຢູ່ ພໍດີເຮົາຊິຖາມ ພໍດີທາງປ້າລຸງ FC ເພິ່ນນັ້ນແຫຼະ ເພິ່ນຢາກຮູ້ຂ່າວຄາວວ່າຊັ້ນເນາະ ໃຫ້ຖາມເບິ່ງແດ່ວ່າຂ່າວຄາວເປັນແນວໃດ ວ່າຝົນຕົກຝົນລິນ ມີນ້ຳມີຫຍັງຢູ່ບໍ່ ເຂົ້າງາມຢູ່ບໍ່ ເພິ່ນວ່າເນາະ ເປັນແນວໃດເພິ່ນວ່າ. ອໍ ລຸງຖ່າຍຄລິບຢູ່ບໍ່? ແມ່ນ ສະບາຍດີປ້າລຸງມື້ນີ້ເດີ. ໂດຍ ໂດຍ ສະບາຍດີເດີ. ໂດຍ ເນາະພີ່ນ້ອງ ນ້ອງກຶ ພີ່ນ້ອງເອີຍ. ໂດຍ ເຮັດຫຍັງຢູ່ຕອນນີ້? ນ້ອງກໍຫາມາແຕ່ນາ ປຽກໝົດ. ມາແຕ່ນາ. ໂດຍ. ຝົນດີຢູ່ບໍ່ທາງນັ້ນກໍໄດ້? ຫຍັງກໍລຸງ? ຝົນດີຢູ່ບໍ່ທາງນັ້ນ? ຝົນຕົກດີຢູ່ບໍ່? ຝົນຕົກໝົດລຸງ. ຕົກເປັນມື້? ແມ່ນ ແຕ່ມື້ຄືນນີ້. ຮອດມີຮອດກະເຊົ້າ. ບໍ່ ເປັນຈັ່ງໃດເດີ ເຂົ້າໃນໄຮ່ໃນນາງາມຢູ່ບໍ່? ງາມ. ງາມບໍ່? ໂດຍ. ໃສ່ຝຸ່ນເລີຍ ຂຽວຂຶ້ນກວ່າເກົ່າ. ໂອ້ ຝຸ່ນໃສ່ແລ້ວ? ໃສ່ແລ້ວ. ໃສ່ເບິດແລ້ວບໍ່ຝຸ່ນນະ? ຍັງ ຝຸ່ນຍັງກະສອບກັບເຄິ່ງ. ຍັງຝຸ່ນຍັງຫັ້ນນະ? ຝຸ່ນເລັ່ງຫັ້ນແຫຼະ ຍັງເຄິ່ງ. ເອົ້າ ຝຸ່ນເລັ່ງຄືບໍ່ໃສ່ເບິດໂລດ? ຊິເປັນ ຝຸ່ນເຮົາຝຸ່ນເບິດ ໃສ່ ຝຸ່ນ ຝຸ່ນກາກະຕ່າຍໃສ່ເບິດແລ້ວບໍ່ ກາກະຕ່າຍນະ? ເບິດແລ້ວ. ຢ່າບອກນະ ໄປໃສ່ໝ່ອງໃດມັນງາມຍັງໃສ່ຫຼາຍ ລະວັງມັນເປັນອັນນັ້ນເດີ ເປັນສາບເດີ. ບໍ່ ໃສ່ແບບໄຮ່ໜຶ່ງປະມານສາມຖ້ວຍນະລຸງ. ຕາມລຸງບອກ. ຕາມທີ່ເຮົາບອກຫັ້ນບໍ່? ໂດຍ. ຄັນໝ່ອງໃດມັນງາມກະ ເຮົາບໍ່ຢາກໃຫ້ໃສ່ຫຼາຍ ເຮົາຢ້ານມັນ ເວລາມັນເປັນໝາກເຂົ້າແລ້ວມັນຊິເປັນສາບ. ໂດຍ ໂດຍ. ກະໃສ່ແຕ່ ລຸງບອກຫັ້ນ ໄຮ່ລະສາມຖ້ວຍ. ຖືວ່ານ້ຳມີບໍ່ ນ້ຳນະ ມີຫຼາຍບໍ່? ແຕ່ເຊົ້າຝົນຕົກມັນກະແຫ້ງແລ້ວລຸງ. ກະນາຍັງໃໝ່ເນາະ ວ່າຊັ້ນຊະ. ໂດຍ ແຕ່ຝົນຕົກຫັ້ນກະມີ. ແຕ່ຝົນຕົກຫັ້ນ ແຕ່ເຊົ້າຝົນຫັ້ນມັນກະແຫ້ງ. ເຊົ້າຝົນແຫ້ງ. ໂດຍ. ມັນຍັງບໍ່ເປັນນາເຟືອງເດ້ ຖ້າວ່າພຸ້ນແຫຼະ ໜ້າຝົນເຕັກໆເຂົ້າໄປແລ້ວ ມັນກໍຊິຢູ່ເອງມັນດອກ. ແຕ່ວ່າກະປີນີ້ກໍຄືຮູ້ແຫຼະ ທຳໃຈເນາະ ເລື່ອງນ້ຳກໍມັນບໍ່ຢາກປານໃດແລ້ວພີ່ນ້ອງເນາະ ບໍ່ຢາກອຸດົມສົມບູນປານໃດ ແຕ່ວ່າເລື່ອງເຂົ້າເລື່ອງນ້ຳນີ້ ນານ້ອງເພິ່ນຖືວ່າງາມເດ້ພີ່ນ້ອງ ງາມ ງາມຄັກຢູ່ພີ່ນ້ອງເອີຍ ຕາມທີ່ຮູ້ເຫັນ ແຕ່ວ່າ ໂດຍ ດຽວນີ້ກໍຂຽວແລ້ວ ຂຽວຂຶ້ນກວ່າເກົ່າ. ຂຽວຂຶ້ນກວ່າເກົ່າບໍ່? ໂດຍ. ແລ້ວໝ່ອງອັນນີ້ເດ້ ໝ່ອງທີ່ວ່າແບບວ່າ ເອີ້ນຫຍັງ ໝ່ອງຫົວລ້ານຫົວຫຍັງນະ ດຳໃສ່ ສາບໃສ່ຢູ່ບໍ່? ດຳໃສ່ແລ້ວ ດຳໃສ່ແລ້ວ. ດຳໃສ່ຮຽບຮ້ອຍແລ້ວຕິ? ໂດຍ. ແລ້ວເບິດແລ້ວບໍ່? ຍັງ. ດຳແລ້ວເບິດແລ້ວບໍ່ ຫຼືວ່າຍັງບໍ່ທັນແລ້ວ? ບັນແລ້ວ ແລ້ວແລ້ວ ຍັງບໍ່ຫຼາຍ ປະມານ ໂຕຍາວຫັ້ນປະມານຈັກໄຮ່ ກໍປະມານສອງໄຮ່ ປະມານນີ້. ເອີ ກະ ຍັງໂຕຫວ່ານຕຳລັງຫັ້ນ ຍັງບໍ່ທັນດຳໃສ່. ເອີ ກະຊ່ວງນີ້ແຫຼະ ຊ່ວງໜ້າຝົນໜ້າຫຍັງກໍມີແຕ່ຝົນຕົກຝົນຫຍັງກໍມີແຕ່ຟ້າວເລັ່ງໃຫ້ມັນແລ້ວ ແລະ ສ້ອມແຊມໃຫ້ມັນແລ້ວ ເພາະວ່າຖ້າວ່າກົກເຂົ້າມັນໃຫຍ່ມັນຫຍັງ ເຮົາໄປຂະຫຍາຍພັນມັນຊິບໍ່ແຕກກົກແຕກກໍເດ້. ໂດຍ ໂດຍ. ເອີ ກະດີໃຈນຳເນາະພີ່ນ້ອງ ທັງນ້ອງເພິ່ນກໍໄດ້ເຂົ້າງາມ ແຕ່ວ່າກະຊິຖ້າ ມີແຕ່ຖ້າລຸ້ນເບິ່ງບັດພຸ້ນແຫຼະ ເດືອນ 12 ບາດນີ້ພີ່ນ້ອງ. ໝາກໂມເບິດແລ້ວບໍ່ ໝາກໂມນະ? ໝາກໂມຫັ້ນ ໂອ້ຍ ຖ້າລຸງຢູ່ໃສ ຕອນນີ້ຢູ່ບ້ານລຸງບໍ່? ຢູ່ເຊໂປນ. ເດີ ຖ້າລູກຊາລົງມາຫັ້ນໝົດ ໝົດ ຄືກິນທຸກມື້ ຄືກິນຫັ້ນ. ໂອ້ ເກັບໄວ້ ເກັບແຊ່ຕູ້ເຢັນໄວ້ໃຫ້ກິນດີກວ່າ. ຄືກິນມື້ໜຶ່ງບາງທີສີ່ຫ້າໜ່ວຍພຸ້ນລຸງເອີຍ. ຍັງລຸງໄດ້ກິນຢູ່ເດີ ຖ້າລຸງຊິລົງມື້ວັນທີຫຍັງລຸງ? ເຮົາຊິລົງກໍບໍ່ເຫິງດອກ ແຕ່ວ່າບັນຫາຄືແຕ່ວ່າເມືອຊິເຂົ້າໄດ້ບໍ່ແຫຼະ? ອໍ ແມ່ນທາງຍາກເນາະ. ເອີ ຖະໜົນຫົນທາງຄືຈັ່ງວ່າ ມື້ນັ້ນຄືຈັ່ງວ່າອອກມາຊື້ຂອງ ອັນ ເຂົ້າຮ້ານຄືຈັ່ງວ່າຫາບມາບໍ່ມື້ນະ? ໂອ້ຍ ກູຫາບເອົາລຸງເອີຍ ດຽວກູ ຝົນກໍຕົກເນາະ ນ້ຳຫຼາຍ ຊິລົດໄປບໍ່ໄດ້ເນາະ. ຝົນຕົກນ້ຳຫຼາຍ. ໂດຍ. ຫາບເດີ ຫາບແຕ່ພະລານພຸ້ນ ກໍບໍ່ອອກ ຫາບຢູ່ພະລານພຸ້ນ. ຮອດບ້ານ. ໂອ້ຍ ເດັກນ້ອຍນີ້ ເດັກນ້ອຍບ້ານເຊີມນ້ອຍຫັ້ນ ປົກກະຕິຊິເຂົາເຈົ້າເຫັນຄືຂີ່ລົດຈັກເດ້ລຸງ. ເອີ ບັດນີ້ຫັ້ນຄືຖືເລື່ອງຕົງເລື່ອງແຕງ ເຂົາເຈົ້າວ່າຊຳບຳໜ້າ ເຂົາເຈົ້າວ່າ ໄປແຕ່ຊຳບຳໜ້າ ຄື ປູ້ ກູຢາກຮ້າຍເລີຍ ກູຍ່າງໃນທາງຝົນຕົກໝົດ. ເຄີຍເຫັນແຕ່ຂີ່ລົດ ເຫັນຫາບອີນຸງຕຸງນັງ ແບບວ່າລຸຍນ້ຳຂີ້ຕົມແບບສົມນ້ຳໜ້າວ່າຕິ. ແມ່ນ. ໂອ້ຍເນາະ ຈະໄປສົມນ້ຳໜ້າກັນກວ່າເນາະພີ່ນ້ອງເອີຍ ເພາະວ່າຖະໜົນຫົນທາງບໍ່ອຳນວຍຄວາມສະດວກເນາະ ເຮັດໄດ້ຈັ່ງໃດຊະ? ຝົນຕົກເລີຍ ເລີຍ ຄືໄປບໍ່ໄດ້ລົດ. ທາງມັນເປື້ອນຄັກແທ້ບໍ່ຕອນນີ້ ແບບມັນເປັນແບບໃດ? ໂອ້ຍ ບັນນາເຂົາເຈົ້າຫັ້ນເດ້ລຸງ. ໂດຍ. ຈົນຖ້ວມຫັ້ນລົດ ຖ້ວມທໍ່ ເພິ່ນຄືບໍ່ກ້າຖືໄປ ເພິ່ນຢ້ານລົດຕາຍ. ໂອ້ຍ ບໍ່ໄຫວດອກ ມັນນັ້ນຫຼາຍ ເພາະວ່າໝ່ອງໄຮ່ນາ ໝ່ອງທີ່ວ່າອັນ ຄັນນາທີ່ວ່າອັນນ້ອຍໆ ໝ່ອງທີ່ເປັນຈຸກໆຫັ້ນນະ. ແມ່ນ ບາງເຂົາເຈົ້າໄຕນ້ອຍໆຫັ້ນ ຕ້ອງຄືໄຕ ຄັນນາບໍ່ເປັນ ເຂົາເຈົ້າດຳນາແລ້ວ. ຊິຈ້າງກໍລົດໄຖໄປກໍເລິກອີກ. ໂອ້ຍເນາະ ຄຳລຸງໜວດເມືອນີ້ກະ ຖ້າລຸງໜວດເມືອນີ້ກະ ຢ້ານແຕ່ລຸງໜວດຊິບໍ່ໄດ້ໄປຫາແລ້ວຊັ້ນເນາະ ເປັນແນວນີ້. ແລ້ວກໍມື້ໃດ ຖ້າຮອດພຸ້ນ ຖ້າລຸງລົງມາ ທີ່ມັນເຊົາຕົກກໍມີເດ້ລຸງ. ເຊົາຕົກ ແຕ່ມັນຊິແຫ້ງບໍ່ໄດ້ທາງ? ບໍ່ໄດ້ແຫ້ງ ຝົນຕົກເລື້ອຍໆ ເລື້ອຍໆ. ນັ້ນ ຢູ່ພີ້ຍັງຕົກສາມສີ່ມື້ຫ້າມື້ນີ້ ຍັງບໍ່ໄດ້ຢຸດບໍ່ໄດ້ຢ່ອນນີ້ ຕົກແບບບໍ່ໄດ້ບັນຍະບັນຍັງ. ບ້ານນີ້ ບ້ານຄືເຂົາເຈົ້າ ຫຍັງ ບ້ານຄືເຂົາເຈົ້າໄປເຜົາຜີບໍ່? ແມ່ນໆ ໂທຖາມຂ່າວຖາມຄາວເພິ່ນຢູ່ພຸ້ນນະ ປີທາງປ້າລຸງ FC ເພິ່ນຢາກຮູ້ນຳວ່າເປັນຈັ່ງໃດວ່າ ຝົນຕົກ. ແມ່ນ ພອນວັນເທີມໃຫຍ່ບໍ່? ແມ່ນ. ກ່ຽວພອນນັ້ນ ບໍ່ວະ ແມ່ນຕິ. ເອີ ແມ່ນ. ໂອ້ ແຕ່ຖະໜົນຫົນທາງນີ້ຍາກເນາະ. ເນາະ ໂອເຄ ຈ້າພີ່ນ້ອງເນາະ ດຽວ ຫາກະ ຖະໜົນທາງກະຖືວ່າເຂົ້າຍາກເນາະພີ່ນ້ອງ ກະຖ້າວ່າລຸງໜວດເມືອກະຖ້າຕິດຕາມເບິ່ງອີກທີໜຶ່ງເດີພີ່ນ້ອງເດີເນາະ. ຫາ ຖ້າບໍ່ມີຫຍັງຫຼາຍເດີ ເດີ. ໂດຍ ໂດຍ ສະບາຍດີເດີລູກ. ໂດຍ ໂດຍ ສະບາຍດີ ປ້າລຸງ FC ເດີພີ່ນ້ອງ. ໂດຍ ໂດຍ ສະບາຍດີເດີ. ໂດຍ ໂດຍ ອ່ະ ວາງໂລດກໍໄດ້. ໂດຍ. ເພງມາບາດນີ້. ເອົາ ບາດນີ້ພີ່ນ້ອງ ເພງກໍມາພໍເພງ ບາດນີ້ເຮັດຈັ່ງໃດບາດພີ່ນ້ອງເອີຍເນາະ. ອ່ະ ພີ່ນ້ອງເອີຍ ກະທາງປ້າລຸງ FC ເພິ່ນກະຢາກໃຫ້ລຸງໜວດເມືອແວ່ຫາທາງນ້ອງເພິ່ນນີ້ເດີ ວ່າຊັ້ນເນາະ. ກະຖ້າຕິດຕາມເບິ່ງນຳກັນເນາະພີ່ນ້ອງເນາະ ເພາະວ່າຖະໜົນຫົນທາງມັນກະຍາກ ບໍ່ອຳນວຍຄວາມສະດວກເປັນເທົ່າໃດພີ່ນ້ອງເອີຍເນາະ. ຢ້ານແຕ່ເຂົ້າບໍ່ໄດ້ພີ່ນ້ອງເນາະ ຈັກເປັນຈັ່ງໃດກະຖ້າເບິ່ງນຳກັນເດີພີ່ນ້ອງ. ລຸງໜວດກໍຢາກໄປແວ່ຢູ່ພີ່ນ້ອງເນາະ ຢາກໄປແວ່ ຢາກໄປຢ້ຽມໄປຢາມທາງນ້ອງເພິ່ນຢູ່ພີ່ນ້ອງເນາະ ຢາກໄປອັບເດດຢູ່ ແຕ່ວ່າຕາມທາງນ້ອງເພິ່ນເວົ້າມານີ້ກໍ ປາໂທ້ ພີ່ນ້ອງເອີຍ ຄືຊິບໍ່ໄຫວເນາະ ເພາະວ່ານ້ອງເພິ່ນອອກມາພະລານລຸ້ນຫາບ ພີ່ນ້ອງເອີຍ ຫາບເຂົ້າ ຫາບນະ ເຂົ້າຕົ້ມຂະໜົມແຫຼະພີ່ນ້ອງເນາະ ໄປຂາຍລົງຮ້ານແຫຼະພີ່ນ້ອງເອີຍ. ໂອ້ຍເນາະ ຈັ່ງແມ່ນລຳບາກພີ່ນ້ອງເອີຍ ຈັກຊິວ່າຈັ່ງໃດໄດ້ ມີແຕ່ໃຫ້ກຳລັງໃຈທາງນ້ອງເພິ່ນພີ່ນ້ອງເນາະ ເພາະວ່າ FC ເພິ່ນກໍຢາກຮູ້ຂ່າວແຫຼະພີ່ນ້ອງເນາະ. ຕອນແລກກໍວ່າຢາກໂທເປັນວິດີໂອຄໍແຫຼະພີ່ນ້ອງ ແຕ່ວ່າເນື່ອງຈາກວ່າມັນ ທາງບ້ານເພິ່ນນະ ມັນບໍ່ມີສັນຍານເນາະ ມີສັນຍານ ມັນກໍເລີຍໂທເບີເອົາພີ່ນ້ອງເອີຍ ເນາະ. ພີ່ນ້ອງເນາະ ໜວດກໍຊິໄດ້ຂໍຈົບຄລິບ ປິດຄລິບເດີພີ່ນ້ອງເດີ. ຕອນນີ້ເພິ່ນເປີດເພງເປີດຫຍັງ ໜວດກໍຢ້ານຕິດລິຂະສິດເນາະພີ່ນ້ອງເນາະ. ຢູ່ດີມີແຮງເບິດທຸກຄົນເດີ ລ່ຳລາຍ ສະບາຍດີ.